ເຈົ້າ ກະສະບາຍດີທຸກຄົນເນາະ. ມື້ນີ້ຊິພາໄປເບິ່ງບັນຍາກາດການເຮັດຜ້າໝ້າຍ ຜ້າໝ້າຍຈິບເນາະ ຢູ່ນຳຫ້ວຍຍາງໃຫຍ່. ເພາະວ່າຈັກໜ້ອຍກະເປັນລະດູການປາລົງຕອນລົງຫຼີເນາະ. ໄປເບິ່ງບັນຍາກາດນຳກັນພີ່ນ້ອງ. ຮອດສະຖານທີ່ແລ້ວນີ້ ເພິ່ນວ່າໃຫ້ຕັດໄມ້ກ່ອນບໍ່? ນີ້ ທີມງານມາຮອດກ່ອນລະ ຍັງຊິມາອີກຫຼາຍຄົນ. ນີ້ ນ້ຳຫ້ວຍຍາງ. ໂອ້ ບົວຖືປືນມານຳໝົດເລີຍ. ນີ້ ພຸ້ນ ຫ້າງມີແລ້ວ ເຮັດໄວ້ແຕ່ປີກາຍ. ນີ້ ຜ້າໝ້າຍມັນເພເລີຍ ຊິໄດ້ມາເຮັດໃໝ່ເນາະ. ມາຂຸດອັນຂີ້ຫີນບໍ່? ເຮົາເອົາພວກນັ້ນແຫຼະມາປຸກ ແລ້ວເນາະ ເລີ່ມເບິດ ບໍ່ ເຊີຂາງ ເຊີໄປອັນໄປແຊ່ເນາະ ເອົາຫົກຮ້ອຍລົງໃສ່ ສອງແບບມັນກວ້າງຕັດເລີຍ. ເຮັດຫຍັງ? ເຮັດຊີ້ນບໍ່? ພີ່ນ້ອງ ອັນນີ້ບໍ່ຈັກເຂົາເອົາໄປເຮັດຢາ ບອງເຫຼົ້າບໍ່? ໂອ້ຍ ຊິໄປບອງ ເຮັດຫຍັງຊັ້ນນະ? ມາກ້ອຍ. ໝາກເມົາພີ່ນ້ອງ ນີ້ ຍັງອ່ອນຢູ່. ຍັງມາອີກຂະໜັກ. ເອີ ຕົວນັ້ນຈະເຮັດຕົວນັ້ນ ແມງຄັບຫຍັງອັນ ຄັບລາຍ ຄັບລາຍເນາະ ຄັບປ່ຽນແລ້ວ ປ່ຽນຕົວນັ້ນ ປີກຕົວນັ້ນເທິງບໍ່ວຽດ ເທິງນີ້ເນາະ ໄປແກ່ມາຕິໄປ ລອງຕຳ ນີ້ ໄປເລີຍ ເອີ ເລາະແກ່ຂຶ້ນ. ມັນກໍໜັກເໝືອນກັນນະນີ້. ຫາຍັງບໍ່? ເຮີ້ຍ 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 ເອົາມືແຂງເຈນ ຂຶ້ນເທິງ ຊິຂຶ້ນເທິງ ເຮີບ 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 ໂອເຄແລ້ວ ນ້ຳມັນຍາກ ໂອ້ ມັນໜັກຂຶ້ນເລື້ອຍໆ ແທ້ ເລີຍ ເລີຍ ທາງໜ້າພີ້ເດີຕິລະ ມືເດີ ມືເດີ ມືກ່ອນ ມືກ່ອນ ປືນມາຕຳ ຕົ້ມ ເລືອດອອກ ໄປ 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 ເລີຍ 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 ຂຶ້ນ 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 ເອົາຂຶ້ນນີ້ເປັນຫຍັງ? ຂຶ້ນເລີຍ ຂຶ້ນເລີຍ ໄປ ຂຶ້ນ ຂຶ້ນເລີຍ ຂຶ້ນເລີຍ ຂຶ້ນບໍ່? ໄປ ຮຶບ ໂອ້ຍ ມັນ ເລີຍ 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 ເອົາທາງຫາງໄປກ່ອນ ມາ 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 ເລີຍ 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 ໂອເຄ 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 ໄດ້ບໍ່ນີ້? ເດີນເສົາ ເປັນເມື່ອຍ ໜຶ່ງ ສອງ ສາມ ສີ່ ຫ້າ ໄປ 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 ໄປຂົນຢູ່ເທິງຕໍ່ບັດນີ້ ມາສຸກໄປລັດ ເສຍຂອງອ່ອນເລີຍ ອອກກ່ອນຕິລະ ແປວ ສຸກ ມັນຊິໄຫຼ. ນີ້ ຫາໄມ້ຕໍ່ຂຶ້ນໄປອີກ. ໂອ້ ເຈົ້າຫາເຮັດ ເຈົ້າເຮັດໃໝ່ເດີ. ໂອ້ ກໍເຮັດອັນນີ້ກໍເປັນເນາະ. ເຂົາເອີ້ນອີ່ຫຍັງລະນີ້ຮະ? ຄົນລົງມານອນ. ເອົາບົວ ເຂົາຈະເອີ້ນອີ່ຫຍັງລະ? ຍອດຍິ່ງໃຫຍ່ ຍອດຍິ່ງໃຫຍ່. ໂອ້ ເຮັດແນວບໍ່ເຮັດ. ຖາມບໍ່ໄດ້ ພໍດີນະ ຖາມອີກແລ້ວນະ. ເຮັດຫຍັງໃຫ້ງົວນັ້ນ? ຮະ? ເຮັດໄມ້ກາດມັນ ກິນເນາະ ບໍ່ເລີຍ ເຂົ້າໄປເລີຍ ບໍ່ເຮັດກາດເດ້. ບໍ່ແລ້ວຊ້ຳພີ່ນ້ອງ ມື້ນີ້ໄດ້ແຕ່ຊ່ຳນີ້ ມື້ອື່ນພຸ້ນລະຄືຊິແລ້ວເນາະ. ແລ້ວ ແລ້ວກໍຖ້າຝົນຕົກພຸ້ນລະຈັ່ງຊິໄດ້ໃສ່ ແລ້ວຈັ່ງຊິຖ່າຍມາໃຫ້ພີ່ນ້ອງເບິ່ງເດີ. ສຳລັບຄລິບນີ້ກໍຂໍຈົບສ່ຳນີ້ສາກ່ອນເນາະ. ຂອບມຸກຂອບໃຈຫຼາຍໆທຸກຄົນທີ່ຮັບຊົມເນາະ. ຂອບໃຈຫຼາຍໆເດີເນາະ.